ບ່ວງຫັ້ນນະເນາະ. ຜ້າຫົ່ມຜ້າແພກໍຊັກເລື້ອຍແດ່ເນາະ. ນີ້ບ່ວງ ລູກນ້ອຍກິນເດ້ນີ້ ບ່ວງຢາງ ບ່ວງຢາງ. ເອີ ເອົາໄວ້ໃຊ້ກິນອີກ ໃຊ້ງານອີກ ຕາກແຫ້ງ ຫຼືວ່າໄວ້ອຸ່ນກິນຕອນແລງກໍໄດ້ເນາະ ບໍ່ຕາກກະ. ເອົາເນາະ ເປັນຈັ່ງໃດພີ່ນ້ອງເອີຍ ຫຼັງຈາກທີ່ວ່າຂຶ້ນເຮືອນຂຶ້ນຊານແລ້ວ ກະມາເບິ່ງກ່ອນເນາະ ຂົນຫຍັງມາແດ່ແລ້ວພີ່ນ້ອງເນາະ. ຕອນນີ້ກະຖືວ່າເກັບໂຕະເກັບຕັ່ງເນາະ ມີແຕ່ລໍພຸ້ນແຫຼະ ຊ່ວງຄ່ຳໆ ເພິ່ນຈັ່ງຊິມາເອົາເນາະ. ລາວຂົນເຂົ້າຂົນຂອງມາຄົບເບິດແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໄດ້ຍິນສຽງຕອກຕ່ຳໆຢູ່ ຕູ້ 7 ປີເຮົານີ້ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນຕອນເລີກງານເນາະ ເລີກໄອ້ພິທີຂຶ້ນເຮືອນຂຶ້ນຊານ ແຕ່ພິທີລຽບງ່າຍພີ່ນ້ອງເອີຍເນາະ ບໍ່ໄດ້ມີນ້ຳຂີ້ເໝັນອີ່ຫຍັງຈັກຢ່າງເນາະ. ລຽບງ່າຍແບບສຸດໆ ພີ່ນ້ອງເອີຍເນາະ. ມີແຕ່ຂົນເຂົ້າຂອງມາຢູ່ໂລດບາດນີ້. ຍັງເຫຼືອຂັ້ນຕອນຕໍ່ໄປ ຍັງເຫຼືອແຕ່ຫ້ອງນ້ຳເນາະ ທີ່ວ່າຍັງດຳເນີນການຕໍ່ເນາະ ທາງອາຈານລາວເພິ່ນຍັງຮັບຜິດຊອບຕໍ່ຢູ່ເນາະ. ໄປ ຈັ່ງໃດກໍຂຶ້ນໄປເບິ່ງທາງເທິງເຮືອນກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ ຄືເຮັດເລີ່ມຕຶ້ມຕັ້ມຢູ່. ໃຜຂົນເຂົ້າຂົນຂອງມາເບິດແລ້ວບໍ່ ຂອງລາວນະພີ່ນ້ອງເອີຍ. ໂອ້ ມາ ຍັງຂິວອື້ຢູ່ເດ້ເຮືອນເຮົານີ້ເນາະ. ມາເບິ່ງກ່ອນ. ໂອ້ ດູ ເຂົ້ານີ້ເນາະ. ໂດຍ. ເຂົ້າແຕ່ມື້ເຊົ້ານີ້ບໍ່ນີ້ນະ? ໂດຍ. ເຂົ້າມື້ເຊົ້ານີ້ແຫຼະ. ໂດຍ. ກິນບໍ່ໄດ້ໝົດ ແມ່ນຢູ່. ກິນບໍ່ໄດ້ເບິດເນາະ. ໂດຍ. ປ້າ ຮ້ອນບໍ່? ຮ້ອນ. ສະບາຍດີຕູ້. ໂດຍ. ຮ້ອນຄືໃສ່ເສື້ອແຂນຍາວຄັກແທ້. ອັນນີ້ເດ້. ຮະ? ເອົາຖືນີ້ ຖືນີ້ມາ. ເອີ ຖືເປົາ. ປ້າ ຖືແບກຜູ້ດຽວບໍ່ນີ້ນະ? ໂດຍ. ຮະ? ແບກຜູ້ດຽວ. ບໍ່ໄດ້ຫາມເອົາອີກ? ບໍ່. ຄືບໍ່ຫາມກັບລູກຊາຍ? ໂອ້ ບໍ່ແພ້ດອກ. ບໍ່ແພ້. ໂດຍ. ໂອ້ຍເນາະ ອັນໃດມັນໜັກກໍຫາມເອົາແຫຼະກັບລູກກັບເຕົ້າເດີ. ໂດຍ. ເນາະ ໃຫ້ຈັດແລ້ວບໍ່ ໝ່ອງຢູ່ໝ່ອງນອນຂ້າງໃນນະ? ຮະ? ຍັງບໍ່? ຜູ້ເຄື່ອງຄົວລາວຍ້າຍມານີ້ແຫຼະເນາະ. ໂດຍ. ເບິດເທົ່ານີ້ບໍ່? ເອີ ໝົດເທົ່ານີ້ແຫຼະ ແຕ່ເຮືອນແຫຼະ ເອົາມາເບິດແລ້ວ. ເອົາມາເບິດແລ້ວ. ນີ້ເຄື່ອງໃໝ່ອີກບາດນີ້. ອັນນີ້ເຄື່ອງໃໝ່ບໍ່ຢູ່ໃນນີ້ນະ? ເອີ. ເອີ ໝ່ອງຢູ່ໝ່ອງນອນ. ໂດຍ. ເນາະ ໃສ່ ນີ້ຕ້ອງປູສາດກ່ອນ. ໂດຍ. ໂອ້ ອັນນີ້ໄວ້ເຄື່ອງໃໝ່ເລີຍ. ໂດຍ. ນີ້ພີ່ນ້ອງເອີຍ ເຄື່ອງໃໝ່ລາວຢູ່ນີ້ເນາະ. ຂອງເກົ່າອັນນີ້. ໂອ້ ນ້ຳໃນກໍຍັງເຫຼືອຫຼາຍຢູ່ເນາະ. ໃໝ່. ອັນນີ້ໃໝ່ໝົດເລີຍ. ໂດຍ. ພວກໝອນເນາະ. ໂດຍ. ເສື່ອສາດມຸ້ງເນາະ. ໂດຍ. ຢູ່ນອກກໍມີ ຢູ່ໃນກໍມີ. ຕົວນີ້ກະເປົາເສື້ອຜ້າບໍ່? ໂດຍ ແຕ່ດົນແລ້ວ. ຮະ? ດົນແລ້ວ. ດົນແລ້ວ. ໂດຍ. ເອົາແຕ່ເກົ່າ. ໂດຍ. ຜັກ ອັນນີ້ ຂອງໃໝ່ໝົດ. ຂອງໃໝ່ເລີຍເນາະ. ໂດຍ. ໝໍ້ແຫກແຕ່ກະໂປະຖ້ວຍບ່ວງນີ້ເນາະ. ໂດຍ. ໃຊ້ແລ້ວກະບຸລະວັດພັດສີລ້າງເດ້ ໝັ່ນລ້າງແດ່ເດີ. ໂດຍ. ພວກຈອກພວກຫຍັງ ບໍ່ໃຫ້ມັນດຳເດ້ນີ້ ເພິ່ນຊື້ສະຫຼົງສະໄລອັນແນວຂັດມາໃຫ້ແລ້ວນີ້. ໂດຍ. ບ່ວງຫັ້ນນະເນາະ. ໂດຍ. ຜ້າຫົ່ມຜ້າແພກໍຊັກເລື້ອຍແດ່ເນາະ. ນີ້ບ່ວງ ລູກນ້ອຍກິນເດ້ນີ້. ບ່ວງຢາງ. ບ່ວງຢາງ. ເອີ ເອົາໄວ້ໃຊ້ກິນອີກ ໃຊ້ງານອີກ. ໃຊ້ງານໄດ້ຕົວນີ້ນະເນາະ. ໂດຍ. ຊິນອນໝ່ອງໃດບໍ່ແລງນີ້ ນອນກ່ອນນີ້? ນີ້ ຊິນອນໄປແນວໃດ? ນອນໄປຢູ່ພຸ້ນ. ຫັນຫົວເດ້ ຫັນຫົວ ຫົວທາງນີ້ບໍ່? ໂດຍ. ຄິດວ່າໃຜຊິນອນຕົວນີ້? ຮະ? ຫ້ອງເມຍ. ຫ້ອງເມຍ? ໂດຍ. ເອົາ ເຈົ້າຊິນອນຢູ່ໃສ? ຮະ? ນີ້ ເຈົ້ານະ? ເຮົານອນກັບເມຍ. ເອີ ນອນກັບເມຍສອງຄົນບໍ່? ໂດຍ. ໂອ້ ນີ້ທາງນີ້ລູກນອນ. ໃຫ້ລູກນອນພີ້ບໍ່? ໂດຍ. ອໍ ໂອ້ ເນາະ ໃຜ ຜ້າຫົ່ມຜ້າແພ ອັນຍ້າຍມາຫັ້ນບໍ່ນີ້ນະ? ນີ້ແຫຼະເນາະ ຜ້າຫົ່ມຜ້າແພລາວຍ້າຍມາກັບພີ່ນ້ອງເອີຍ ແດ່ດຳແດ່ເນາະ ໝັ່ນຊັກແດ່ເດີ ບໍ່ໄດ້ເດ້ ຕ້ອງໝັ່ນຊັກແດ່ເດ້ເນາະ. ໂດຍ ບໍ່ຊັກມັນຊິແດ່ ມັນຊິດຳເນາະ. ເປັນຄົນຫົວໂລ້ນບັດນີ້ເນາະ. ອັນນີ້ກະເກັບໄວ້ໃຫ້ມັນເປັນຮຽບຮ້ອຍແດ່ເນາະ ມັນຈັ່ງ ໂດຍ ແຕ່ວ່າໃຫ້ມັນຢູ່ເປັນລະບຽບຮຽບຮ້ອຍ ເຮົາ ມັນຈັ່ງບໍ່ຮົກບໍ່ເຮື້ອເນາະ. ຕາກໄວ້ບໍ່ເຂົ້ານີ້? ຕາກແລ້ວ. ຕາກແລ້ວບໍ່ນີ້ນະ? ໂດຍ. ອໍ ໃຫ້ມັນແຫ້ງກ່ອນ. ແຫ້ງ. ໂດຍ ມັນແຫ້ງແລ້ວເຮົາໄວ້ໜຶ້ງກິນອີກກໍໄດ້. ໂດຍ. ຕາກແຫ້ງເນາະ ເຂົ້າມື້ເຊົ້ານີ້ແຫຼະ. ອົບຢູ່ໂລກນີ້ກິນບໍ່ໄດ້. ຮະ? ກິນບໍ່ໄດ້ແລ້ວ ອົບຢູ່. ໂດຍ ກິນບໍ່ໄດ້ເດ້. ຕົວນີ້ກະເປົາຫຍັງ ເຂົ້າບໍ່ນີ້ກະ? ເຂົ້າ. ເຂົ້າ. ຢ້ານວ່າຄົນໄລ່ໄປ ບໍ່ມີຄົນໄປ. ໂດຍ ເປັນໄດໝູ່ຄູ່ໄປຫາເຊົ້ານີ້ ອັນວານນີ້ນະ ມາເບິດຢູ່ບໍ່? ໂດຍ ມາໝົດແລ້ວ. ມາຄົບຢູ່ບໍ່? ຄົບແລ້ວ. ຍາດພີ່ນ້ອງ ໝູ່ກໍຢາກເຮັດວຽກ ເຮັດວຽກ ໝູ່ກໍຢາກໄປ ໄປ ຄົນກໍຢາກໄປ ໄປ. ໂດຍ ໂດຍ ເຮັດແບບລຽບງ່າຍເນາະ ຕູ້ເນາະ. ໂດຍ. ສະດວກສະບາຍ ບໍ່ໄດ້ມີຫຍັງມາກມາຍເນາະ. ໂດຍ. ຈັ່ງໃດກໍນອນຝັນດີແດ່ໄດ໋ ບາດແລງນີ້ເດີ. ໂດຍ. ມື້ອື່ນຊິໄດ້ຂໍເລກຂໍເບີນຳແດ່. ໂດຍ. ຢ່າງໜ້ອຍກໍສາມໂຕ ສອງໂຕກໍເອົາ. ໂດຍ. ເນາະ ພໍໄດ້ເງິນຊື້ຢາຊື້ກິນນີ້ນະ. ໂດຍ ໂດຍ. ຝັນແມ່ນໆແດ່ເດີ. ນອນເຮືອນໃໝ່ເນາະ. ເນາະ ລູກນີ້ໃຫ້ນອນຢູ່ນີ້ເບິດເລີຍບໍ່? ໂດຍ ນອນຢູ່ນີ້ໝົດເລີຍ. ຈັກຄົນ? ຈັກຄົນນອນ? ນີ້ເດ້. ໜຶ່ງ ສອງ ສາມ ສີ່ບໍ່? ເອີ ສີ່ຄົນ. ລູກເຈົ້າສີ່ຄົນເນາະ. ໂດຍ. ຍິງສອງຊາຍສອງບໍ່? ໂດຍ. ເສື້ອຜ້າກໍພາກັນຊັກແດ່ເດີ ເຮີ້ຍ ແນ່ ດຳປື້ອໆຢູ່ແຕ່ລະຄົນນີ້ເນາະ. ຕ້ອງຊັກແດ່ເນາະ. ເອີ ເປີດເປີດກັນເລີຍ. ບໍ່ແມ່ນຫຍັງ ເວລາໄປຫຼິ້ນນຳໝູ່ນຳຄູ່ມັນເໝັນ. ເອີ ເໝັນ ກໍບໍ່ໄດ້ອາບນ້ຳ. ອາບນ້ຳຢູ່ສະອາດ. ໂດຍ ຕ້ອງອາບນ້ຳສະອາດສະອ້ານແດ່ເນາະ. ນີ້ເອົາໄປຕາກກ່ອນເນາະ ຕາກແຫ້ງ ຫຼືວ່າໄວ້ອຸ່ນກິນຕອນແລງກໍໄດ້ເນາະ. ບໍ່ຕາກກະອຸ່ນກິນຕອນແລງກໍເບິດແຫຼະເນາະ. ມີເທົ່ານີ້ລະຫວາ ໃນຕິບບໍ່ໄດ້ມີບໍ່? ໃນຕິບມີບໍ່? ຮະ? ໂອ້ ນີ້ກໍມີ ນີ້ກໍມີເນາະ. ກະຖັງຫຍັງຊະນີ້ນະ ໃສ່ຫຍັງນີ້ນະ? ບໍ່ໂຕະ ຖັງໃສ່ຫຍັງ? ນີ້ ໃສ່ເຂົ້າ. ເຂົ້າບໍ່ນີ້ກະ? ເອີ ເຂົ້າ. ເຂົ້າສານນີ້? ເອີ ເຂົ້ານີ້ເຮົາໃຫ້ຫົກນີ້. ໃຫ້ເບິ່ງ ນີ້ເດ້. ເຂົ້າໜຽວ. ເຂົ້າໜຽວ. ແຕ່ວ່າຍັງເຫຼືອກະສອບໜຶ່ງ. ເອີ ຍັງເຫຼືອກະສອບໜຶ່ງ ເຮົາເອົາກະສອບໜຶ່ງ. ໂອ້ ເຫຼືອກະສອບໜຶ່ງກັບອັນນັ້ນອັນນີ້ເນາະ. ໂດຍ. ເອົາແກະເຕັມກະສອບນີ້ເລີຍ. ໂດຍ ແກະເຕັມກະສອບເລີຍ. ໂດຍ. ເອົາ ອັນນີ້ເຂົ້າໜຶ້ງນະບໍ່ ໂຕນີ້ນະ? ເຂົ້າໜຶ້ງແລ້ວ. ໂອ້ ຫຼາຍດີເນາະ. ຢ້ານໝູ່ຫຼາຍໄປ. ເຮົາບໍ່ໄດ້ໄປ ເຮົາບອກ. ອັນນີ້ກໍເຂົ້າໜຶ້ງແລ້ວນີ້. ໂອ້ ໂດຍ ເຮັດຈັ່ງໃດມັນຊິບໍ່ອັນເນົ່າບັດນີ້? ຈະຕາກໄວ້ຕິ? ຕາກໄວ້ຫັ້ນແຫຼະ. ຫຼາຍເຕີບເນາະ. ເອົາ ຮ້ອນຢູ່ເນາະ. ໂອ້ ໄຟໂຊລາເຊວກໍຍ້າຍມາແລ້ວ. ຕາກແດດໄວ້ແລ້ວບໍ່ ອັນແຜ່ນນັ້ນມັນນະ? ຕາກແລ້ວ. ນີ້ 400 ວັດເນາະ. ເອົາໄວ້ບໍ່ ໄວ້ອັນເທິງຫຼັງຄາຫັ້ນບໍ່? ອໍ ໂດຍ ອັນນີ້ກໍຕອນຄ່ຳຕອນແລງພຸ້ນນະ ເພິ່ນຈະມາຮື້ເອົາເນາະ. ຕອນຄ່ຳຕອນແລງພຸ້ນນະ ນີ້ເພິ່ນຈະມາເກັບເນາະ. ເຊົ້ານີ້ຢູ່ເທິງເຮືອນນີ້ ໂດຍ ຄົນເຕັມຢູ່ບໍ່? ຄົນເຕັມ. ເຕັມບໍ່? ໂດຍ ເພາະວ່າບ່າວບຸນກໍບໍ່ໄດ້ຂຶ້ນມາເທິງເລີຍ ໂດຍ ເນາະ. ໂອ້ຍ ເຕັມແຕ່ຜູ້ໃຫຍ່ ບໍ່ມີແຕ່ລູກນ້ອຍ. ມີແຕ່ເດັກນ້ອຍເນາະ. ໂດຍ. ພໍ່ຕູ້ໄປຫາເດັກນ້ອຍຈັກບໍ່? ບໍ່ ພໍ່ມັນໄປກໍຖ້າລູກ. ອໍ ໄປຂຶ້ນເຮືອນມັນ. ມັນມີອາຫານກິນກິນ ບໍ່ມີອາຫານກິນກໍຢ່າຢູ່ກັບມັນນີ້ແຫຼະ. ອັນນັ້ນພໍ່ແມ່ມັນບອກມັນ. ໂດຍ ໂດຍ ໄດ້ສົ່ງເດັກນ້ອຍມາແທນ. ໂອ້ ເດັກນ້ອຍມາແທນ ເຮົາບໍ່ໄດ້ຮ້າຍດອກ. ໂດຍ ບໍ່ຮ້າຍຫຍັງເນາະ. ໂດຍ ໂດຍ ແຕ່ວ່າເດັກນ້ອຍຫຼາຍຊີ້ດອກເນາະ. ເອົ້າ ເຢັນແລ້ວບາດນີ້ເນາະ. ໂດຍ. ລົມພັດມາເຢັນຈ້ອຍໆ ແລ້ວເປີດປະຕູໄວ້ເນາະ. ເປີດປະຕູໜ້າຕ່າງໄວ້ກໍມັນກໍເຢັນເນາະຕູ້ເນາະ. ໂດຍ. ແລະບາດນີ້ ສາທຸ ໄດ້ເຮືອນ. ບໍ່ຄິດ ຄິດດູໆ. ໂດຍ ໂດຍ. ຍາກ ເຮົາກໍຢາກເທື່ອ ແຕ່ນ້ອຍຊ່ຳນີ້ກໍບໍ່ໄດ້ເຮືອນຢູ່. ເຄີຍຄິດຢູ່ບໍ່ຕູ້ວ່າ ອັນນີ້ກໍ ຊິໄດ້ເຮືອນນີ້ນະ? ໂອ້ຍ ເຮົາບໍ່ຄິດດອກ. ຮະ? ບໍ່ຄິດໄດ້ດອກ. ແຕ່ນອນເສີຍໆ. ນອນພຸ້ນ ເຮືອນກະຈາດເຮົານີ້. ສະບາຍ ເຮົາບໍ່ໄດ້ຄິດເຮືອນໃໝ່ເຮືອນໃຫຍ່. ອັນເຮືອນຫຼັງໃຫຍ່ໆ ທີ່ນັ້ນບໍ່ເຄີຍຄິດວ່າຊິໄດ້ພຸ້ນແຫຼະເນາະ. ໂດຍ. ບໍ່ເຄີຍໄດ້ ແຕ່ພໍ່ແມ່ເຮົາກໍບໍ່ເຄີຍໄດ້. ແມ່ນ. ໂດຍ. ແຕ່ເຮືອນກໍເຮັດກະຕອບນີ້ກໍອາໄສເຊືອກ ອາໄສເຊືອກມັດເອົາ ມັດເອົາ. ຕະປູກໍບໍ່ມີ. ຢູ່ໄດ້ ຢູ່ມາຈົນວ່າເຖົ້າປານນີ້ເລີຍ. ມັນເຄີຍຢູ່ແຕ່ກະຕູບນ້ອຍເນາະ. ໂດຍ. ແຕ່ເຖົ້າຊ່ຳນີ້ໄດ້ລ້ຽງໄດ້ແມ່ ໄດ້ກະຕູບຊ່ຳເຮົານີ້ແລ້ວ. ຢູ່ປ່າຕາມດົງແລ້ວ ແບບອັນນັ້ນແລ້ວ. ໂດຍ ໂດຍ. ນັ້ນ ນີ້ຊຸມື້ທ່ານໃໝ່ນີ້ ໂອ້ຍ ໂມຄິດດູໆ ໄດ້ເຮືອນໄດ້ຊານ. ໂດຍ. ເຮົາຕະຫຼອດປອດໄພ. ມັນຢູ່ມີແຮງ ໄດ້ເງິນຄຳອຸ່ນລວຍ. ໂດຍ ໂດຍ ໂດຍ. ຢ່າເຈັບຢ່າໄຂ້ໄປຕະຫຼອດ. ໂດຍ. ເນາະ ກວາດເບິດແລ້ວບໍ່ ຕະລຸ່ມຕະລາງ? ໂດຍ. ສະອາດແລ້ວບໍ່? ໄປລົງເບິ່ງດູ. ເກັບເບິດແລ້ວບໍ່ ອັນພວກຖົງ ອັນວ່າແກະອັນນັ້ນນັ້ນ ເອົາໄວ້ຈູດໝ່ອງໃດນະ? ໂດຍ. ຮະ? ຖົງຢາງ ຖົງຢາງນະ. ກວາດເອົາໄວ້ຈູດຈັບເຈືອໄດ໋. ໂດຍ. ລົງໄວ້ຕູ້ມາ ລົງຕະລາງມາກ່ອນ. ມາ ມາ ມັນຮ້ອນຢູ່ເທິງ. ໂອ້ ກວາດແລ້ວນີ້ເນາະ. ໂດຍ. ແຕ່ຖົງຢົງຖົງຢາງນີ້ກໍເກັບໃຫ້ມັນເປັນລະບຽບຮຽບຮ້ອຍເດີຕູ້ເດີ. ໂດຍ. ແລ້ວກໍຈູດບາດນີ້ ນີ້ແບບນີ້ ໃຫ້ມັນສະອາດແລ້ວບາດນີ້. ໂດຍ. ທຳຄວາມສະອາດເລີຍນະ. ໂດຍ ໂດຍ. ເພາະວ່າເຮົາໄດ້ມາຢູ່ນີ້ເດ້. ໂດຍ. ມັນຊິໄດ້ແປນເນາະ. ໂດຍ. ກ້ຽງກ່ອຍແດ່ເນາະ. ຍັງຫອບຍັງເມື່ອຍຢູ່ລາວກໍໄດ້. ໂດຍ. ໄປແບກກະເປົາເຂົ້າມາ ຖືວ່າເບິດລະ. ຍັງຂາດຫຍັງແດ່ຢູ່ໃນຫັ້ນນະ? ໂອ້ຍ ກໍຄົນມາກໍຊົງເຊື່ອກໍ ປະຫັ້ນກ່ອນເນາະ ຫຼາຍໆ ປະຢູ່ຫັ້ນ. ເພາະວ່າຍັງຊິໄດ້ໄປອາບນ້ຳອາບທ່າຢູ່ພຸ້ນເດ້ເນາະ. ໂດຍ. ອາບນ້ຳ ເພາະວ່ານ້ຳປະປາລາວຢູ່ພຸ້ນເດ້. ໂດຍ ອາບນ້ຳປະປາ. ເຮົາຢາກເວົ້າໜ້ອຍດຽວ. ໂດຍ. ເຮົາ ເພິ່ນຄິດດູເຮົາ ເຮົາຢາກຍ້າຍນຳແລ້ວໄປຢູ່. ນີ້ເຮົາຍັງ ເຮົາຢາກເວົ້າກັບເພິ່ນ. ໂດຍ. ເຮັດໄດ້ ວາງແຜນການ. ຢາກໄດ້ນ້ຳຍ້າຍມາພີ້. ໂດຍ. ຕໍ່ທໍ່ມາພີ້. ໂດຍ ຕໍ່ທໍ່ຢູ່ນີ້. ເຮົາຢາກໄດ້ນ້ຳ ເຮົາບໍ່ຢາກໄປຢູ່ພຸ້ນ. ໂດຍ. ນັ້ນ ຂໍໃນຍະດຽວນີ້ແລ້ວ ບໍ່ໄດ້ເລື່ອງໃຜດອກ ບໍ່ມີກ່ຽວຂ້ອງຫຍັງ. ກໍຢາກໄດ້ນ້ຳມາຢູ່ພີ້ເນາະ. ໂດຍ. ມັນໃກ້ແດ່. ໂດຍ ມັນໃກ້ ຍ່າງພໍແຮງເລີຍ. ໂດຍ ໂດຍ. ເອົາ ອັນນັ້ນກໍຟັງເບິ່ງເດີ. ໂດຍ. ເຮັດອັນນັ້ນກ່ອງໂຟມບໍ່ ອັນນັ້ນຫ້ອຍນະ ແມ່ນບໍ່? ຖ້ວຍອັນໃສ່ໄດ້ເນາະ. ໂດຍ. ມີແຕ່ຈູດເດີ. ໂດຍ ຈູດ. ຊັ້ນໝາມັນຊິເຫັນແນ່ນັ້ນນະ ຫ້ອຍໄວ້ຊັ້ນນະ. ຫາບ່ອນໃດບ່ອນໜຶ່ງຈູດໃຫ້ມັນເປັນບ່ອນດຽວໂລດ. ໂດຍ. ເນາະ ຈູດບ່ອນນີ້ກໍໄດ້ນີ້. ຈູດໃຫ້ມັນແປນຫັ້ນແຫຼະ. ແຕ່ໃຫ້ແລະກໍໄດ້ກີ່ລື່ນກີ່. ຄືອັນ ຄືອັນພວກຂວດນ້ຳຂວດຫຍັງນີ້ ເກັບມາອັນນັ້ນໂລດ ແຖວປ່າມົງປ່າມັນນະ. ໂຕະນີ້ມາກະລອກໃນຕາເປັນກີເຊຣປິດຕິຢູ່ແຕ່ເອນ. ໂດຍ ກັບກະລະ ຊ່ອຍກັນເດີ. ໂດຍ ລູກເມຍເນາະ ເຮືອນຊານຈັ່ງໄດ້ສະອາດ. ໂດຍ ສະອາດ ໃຜຜ່ານໄປຜ່ານມາເພິ່ນກໍຈະ ໂອ້ ເຮືອນພໍ່ຕູ້ເຮືອນງາມ ແລ້ວກໍເດີ່ນກະແປນພ້ອມຕະລຸມຕະລາງນະ. ໂດຍ ເພິ່ນກໍຢາກແວະຫຼິ້ນນຳເນາະ. ໂດຍ ກໍວ່າເຮືອນຫົກເຄືອບໍ່ມີໃຜຢາກເຂົ້າເດ້. ໂດຍ ເນາະ ຈັ່ງໃດຊັ້ນພີ່ນ້ອງເອີຍ ກໍຄ່ອຍໆເກັບອັນນະມື້ນີ້ເນາະ. ໂດຍ ອັນຫ້ອງນ້ຳນັ້ນເພິ່ນຂຸດແລ້ວລະບໍ່? ຂຸດແລ້ວ. ແລ້ວລະບໍ່? ຍັງ. ຍັງ. ໂດຍ ໃຜຂຸດນະ? ເພາະເຮືອນພໍ່ໄຊ. ລາວຂຸດຈັກຄົນ? ສອງ ສອງລູກມັນ. ສອງຄົນເນາະ. ໂດຍ ສອງຄົນລູກມັນ. ໂດຍ ອັນນັ້ນໝໍ້ແກງບໍ່? ໝໍ້ເຈົ້າບໍ່? ບໍ່ ໝໍ້ຢູ່ບ້ານ. ຫື? ຂອງຢູ່ບ້ານ. ເຈົ້າຢືມມາບໍ່? ໂດຍ ຢືມມາໜຶ້ງເຂົ້າບໍ່? ໂດຍ. ຢືມມາໜຶ້ງເຂົ້າໜຶ້ງນ້ຳ. ໂດຍ. ເນາະ ແລະໂຕະຕັ່ງກະເກັບຮຽບຮ້ອຍເນາະຕູ້ເນາະ. ໂດຍ. ທ້ອນຮຽບຮ້ອຍລະ ເຫຼືອແຕ່ເພິ່ນມາເກັບເອົານີ້ແຫຼະ ເພິ່ນຈະມາຮື້ເອງເພິ່ນດອກເນາະ. ເອີ ກໍປະຢູ່ນີ້. ນີ້ເຮົາເກັບ ມັນລົ້ມບໍ່? ຢ່າມັນດອກເນາະ. ໂດຍ. ເປັນຫຍັງດອກ ດຽວເພິ່ນມາເພິ່ນກໍເກັບຂຶ້ນລົດ ຂົນຂຶ້ນລົດເລີຍ. ເບິດຄັກແລ້ວເນາະ ຂົນມາແຕ່ພຸ້ນກໍໄດ້. ອົບພະຍົບແລ້ວລາວກໍໄດ້ມື້ນີ້ ນອນຄືນແລກເນາະ. ໂດຍ. ນອນເຮືອນໃໝ່ຫຼັງໃໝ່ເນາະ ເຮືອນງາມພີ່ນ້ອງເອີຍ. ໂດຍ. ເນາະ ເຊົ້ານີ້ກໍນ້ຳຕາຊຶມໄປຫຼາຍເຕີບລາວກໍໄດ້. ໂດຍ. ດີໃຈແຮງເນາະຕູ້ເນາະ. ໂດຍ. ມີທັງເດັກນ້ອຍທັງຜູ້ໃຫຍ່ເນາະ ມາຮ່ວມຄວາມຍິນດີນຳເນາະ. ໂດຍ. ຄິດມາແລ້ວມັນຄ່ອຍແລ້ວລາວກໍໄດ້. ໂດຍ. ເນາະ ບໍ່ເຄີຍໄດ້ເຮືອນງາມໆເນາະ. ໂດຍ. ຫຼັງໃຫຍ່ ໄດ້ຫຼົບຝົນຫຼົບແດດເນາະ. ໂດຍ. ຊິໄດ້ ໂອ້ຍ ແຕ່ກີ້ທຸກກວ່າໝູ່ທຸກ ແຕ່ໃຫຍ່ສາມບ່ອນສີ່ບ່ອນ ກວ່າ 15 ບ່ອນແລ້ວ. 15 ບ່ອນລະ. ໂດຍ. ມີແຕ່ຍ້າຍກັບຍ້າຍ. ຍ້າຍກັບຍ້າຍ. ອັນນີ້ແຕ່ພໍ່ແມ່ຕາຍ ອ້າຍຕາຍເນາະ ແຕ່ເຮັດເຮືອນ ແຕ່ຢູ່ປ່າຕາມດົງກໍເອົາແຕ່ເຊືອກມັດ. ບໍ່ມີ ອັນນີ້ນັບແຕ່ຕະປູກໍບໍ່ມີນະ ບໍ່ມີ ມີໃດກໍໃສ່. ໂດຍ ໂດຍ ແຕ່ເຊືອກມັດຢ່າງດຽວ. ໂດຍ. ອັນນີ້ໝູ່ຊ່ວຍເຮົາ ສາທຸ. ໂດຍ. ເທວະດາເຫັນຊ່ອຍເຮົາ. ໂດຍ. ໂດຍ ສະບາຍ ບໍ່ໄດ້ເຈັບໄດ້ໄຂ້ ຕະຫຼອດປອດໄພ ມີແຮງ. ໂດຍ. ໄດ້ເງິນຫາໄດ້ຄຳ ກໍວ່າລື່ນເຮົາອີກ. ໂດຍເນາະ. ຢ່າເຈັບຢ່າໄຂ້ຢ່າຂອງ. ອັນນັ້ນເນາະ ເຮັດວຽກຫາງານໄປຕະຫຼອດປອດໄພເລີຍ. ເອົາ ປັ່ນກວາດນີ້ແຫຼະນີ້ ແຖວນີ້ແຫຼະເນາະ. ໂດຍ. ພວກກວາດພວກຫຍັງແຫຼະ ຈູດ ເອົາມາຈູດໃສ່ກັນເນາະ. ໂດຍ. ເອົາ ໄປຊະ ມີແຕ່ ໂດຍ ເຮົາກໍຊິໄປຫາກິນເຂົ້າກິນນ້ຳກ່ອນເດີ. ໂດຍ. ເກັບພຸ້ນລະ ເຮືອນຊານເຈົ້ານະ ໃຫ້ມັນເປັນລະບຽບຮຽບຮ້ອຍເດີ. ໂດຍ. ຂົນເຂົ້າຂົນຂອງຫຍັງເຈົ້າມາ. ໂດຍ. ເນາະ ເທື່ອເລັກເທື່ອນ້ອຍ. ໂດຍ. ເອົາ ໄປ ສະບາຍດີຕຸ. ໂດຍ. ໂອເຄເນາະ ໄປ ໄປນະ ທຳຄວາມສະອາດໂລດ. ອັນໃດທັນໄດ້ຂົນມາ ເຈົ້າກໍທະຍອຍຂົນມາເນາະ. ໄປ. ໂອ້ ກວາດແປນໄດ້ນີ້ເນາະ. ກວາດ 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 ຊິໄດ້ກ້ຽງເນາະ. ໂດຍ. ຮັກສາເອົາເດີບັດນີ້ເດີ. ໂດຍ. ໃຫ້ມັນສະອາດ. ໂດຍ. ເຮົາບໍ່ກວາດມັນບໍ່ສະອາດໃດ໋. ໂດຍ. ໃຫ້ມັນແປນແບບນີ້ແຫຼະນີ້ເນາະ. ສະອາດ ສະອາດ. ໂດຍ ໃຫ້ມັນກ້ຽງເນາະ. ໃຫ້ມັນເດືອມມາບໆ ລົ້ມລົງໄປຫົວແຕກໂລດນີ້. ໄປຊະເນາະພີ່ນ້ອງເອີຍ ຫາກິນເຂົ້າກິນນ້ຳກ່ອນ ບັດນີ້ຫິວເຂົ້າແລ້ວພີ່ນ້ອງເນາະ ກິນຕັ້ງແຕ່ເຊົ້າພຸ້ນ. ໄປ ແດດມາແລ້ວເນາະ. ເອົາ ສຳລັບມື້ນີ້ກະລ່ຳລາແລ້ວເດີຈ້າພີ່ນ້ອງເນາະ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງເດີ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ. ເອົາ ໄປກ່ອນພີ່ນ້ອງ ສະບາຍດີເນາະ ແດດ ແດດ ໄປ.